ແລ້ວເຂົາໂຕອັນຢູ່ອັນນັ້ນ ອ້າຍຊິແບກເຂົ້າໄປໃນເດີ ຢ້ານເຂົາໄປລັກເດີ. ຄືພໍ່ບຸນໄທໄປລັກມື້ນັ້ນ ມັນຍັງກໍເປົາບັກໃຫຍ່ມື້ນັ້ນ. ລັກໄປເຍີມໄປ ບໍ່ດຶງເອົາໄປ ບໍ່ດຶງເອົາໄປ ບໍ່ມີເຂົ້າກິນ. ເຮົາບໍ່ມີ ເຮົາລູກກິນແລ້ວເນາະ. ຢ່າ ເຮົາອອກໄປບ້ານນຳອ້າຍບໍ່? ເອົານ້ອງເດ້ ເອົານີ້ເດ້ ຂຶ້ນລົດຍ່າງໄປບໍ່? ຢ້ານເຂົາຊິອັນຊວນໂຈນໄປນະ. ລຸກໄປເນາະ ໄປເນາະ ໄປເນາະ ໄປບ້ານອີແມ່ລີກໍໄປເນາະ ໄປທ່ຽວ ໄປທ່ຽວນອກເນາະ ຂີ່ລົດຍ່າງໄປເນາະ ເນາະ. ແມ່ກໍໄປ ແມ່ກໍໄປ. ອີມຸກຫັ້ນມັນກຽມຊິຊວນຈຸນີ້ໄປປ່າ ບໍ່ໄປແລ້ວ ຄິດຮອດລູກເຮົາເດີ. ຢູ່ນີ້ ຈັກໜ່ອຍໄດ້ເຮືອນງາມກໍຢູ່ເຮືອນເຮົາເນາະ. ແຕ່ 2000 ເບິ່ງເງິນໃສ່ ຂາຍເອົາຢາສູບ. ໂອ້ ສາວຕິກຄຳໂຮຂະໜາດ ພີ່ນ້ອງເອີຍ. ເຫຼົ້າໜຶ່ງຊອງ ນີ້ ນີ້ຫ່ານ ຫ່ານ. ໂອ້ ນີ້ຫຼາຍເນາະ. ອັນບໍ່ແມ່ນພໍ່ບຸນໄທຝາກເງິນມາຊື້ຕິ? ບໍ່ແມ່ນອັນພໍ່ບຸນໄທຝາກເງິນມາຊື້ຕິ? ພີ່ນ້ອງເອີຍ ໂຕບັນຫານີ້ກໍໄດ້ ອັນນີ້ກໍໂຕໜຶ່ງເດ້. ໄດ້ລະມັດລະວັງພີ່ນ້ອງເບິ່ງ ເບິ່ງແທ້ໆ ເປັນຫ້ອງເຂົາ. ນີ້ໄດ້ຍິນສຽງອັນເຂົາເຈົ້າສາບກັນວ່າ ເຈົ້າຢ່ອນທ່າຂ້ອຍເດີ ແມ່ນສຽງບ່າວວາດຫຼືບ່າວຄູນແມ່ເມື່ອກີ້ນີ້. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ. ຄລິບນີ້ກໍເປັນຕໍ່ຈາກຄລິບ EP ທີ່ແລ້ວເນາະ. ບ່າວວາດມາແລ້ວພີ່ນ້ອງເອີຍ ມາແລ້ວກະເຫັນໄວ້ນັ່ງຢູ່ຫັ້ນແຫຼະ ມາລົມຫຍັງພຸ້ນນະ. ໂອ້ ຕິກ ເບິ່ງຊ່ວຍອ້າຍເດີ ຢ່າໃຫ້ລຸກໄປປ່າເດີ ຂີ້ຕົ້ນສັດເດີ. ນ້ອງເບິ່ງຊ່ວຍອ້າຍຢູ່ທາງນີ້ເດີ ອ້າຍຈະໄປເບິ່ງທາງນັ້ນເດີ. ເພາະວ່າບັກວາດມາແລ້ວເດີ ນ້ອງ. ຈອມກະດໍບໍ່ຈອມເດ້ພີ່ນ້ອງເອີຍ ໄປຫາຜູ້ຊາຍເດ້ພີ່ນ້ອງເອີຍ. ເນາະ ໄປ. ໄປຫາຈອມປະ. ໂອ້ ອ້າຍວາດມາແລ້ວ. ປ້າ ຂາຍໄດ້ເທົ່າໃດ? ຂາຍ 2000 ໄດ້ 2000 ເບິ່ງເງິນໃສ່. ຂາຍເອົາຢາສູບ. ໂອ້ ສາວຕິກຄຳໂຮຂະໜາດພີ່ນ້ອງເອີຍ. ເດີແມ່ລູກກໍຖ່າຍຄລິບ. ປໍ ອ້າວ ໄດ້ເງິນຫຼາຍແທ້. ນີ້ຄືວ່າມີອັນໄປຊື້ນີ້ຫຼາຍແທ້. ຊື້ຢາສູບນີ້ໝົດ ແລ້ວ. ມີຄົນຝາກມາຕິ? ອັນນັ້ນມັນຫຍັງຢູ່ໃນ? ໂຄມ ໂຄມ ມີຕິດໂຄມ. ປໍໂທ້ ຢາ ເຫຼົ້າໜຶ່ງຊອງ ນີ້ ນີ້ຫ່ານ ຫ່ານ. ໂອ້ ນີ້ຫຼາຍເນາະ. ອັນບໍ່ແມ່ນພໍ່ບຸນໄທຝາກເງິນມາຊື້ຕິ? ບໍ່ແມ່ນອັນພໍ່ບຸນໄທຝາກເງິນມາຊື້ຕິ? ບໍ່ແມ່ນອ້າຍ ອັນນີ້ແຫຼະໄວ້ຂາຍຂີ້ຄ້ານໄດ້ເງິນແສນອັນໜຶ່ງ. ໂອ້ ໄດ້ເງິນແສນ. ໄດ້ເງິນແສນແລ້ວໄປຊື້ໄດ້ຫຼາຍນີ້. ປ້າ ໝວກນີ້ຕົກ ເອົາໝວກຂຶ້ນໃຫ້ອ້າຍວາດໄດ້ໄໝ? ໝວກຂາດຕົກ. ບຸນເລີດບໍ່ຕ້ອງແກະລະລູກ. ໂອ້ດາເນາະ ຮອດຖ່າຍຄລິບ ລຸງຊ່ອງກໍເປີດ. ເອີ ແມ່ນແຫຼະພີ່ນ້ອງເອີຍ ບຸນຫຼອດນີ້ມັກແກະເສື້ອເນາະ. ແກະເສື້ອ. ເອີ ບໍ່ໂທດສາວຕິກພີ່ນ້ອງເອີຍ ບຸນຫຼອດ ບໍ່ຕ້ອງແກະແມ່ ບໍ່ຕ້ອງແກະ ນຸ່ງ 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 ມັກແກະ ຕ້ອງແກະ ນຸ່ງຊະ. ອ້າຍວັດຊິເມືອປ່າມື້ໃດ? ຮະ? ເມືອປ່າມື້ນີ້. ໂອ້ ແລງກັນນີ້ ແລງກັນນີ້. ເອີ ເນາະ ໄປຊອກກິນເຂົ້າກ່ອນ. ອ້າຍບໍ່ໄດ້ກິນເຂົ້າເລີຍ? ບໍ່ ບໍ່ໄດ້ກິນເຂົ້າແລງເທື່ອ. ພີ່ນ້ອງຢູ່ໃກ້ໆຊອມເບິ່ງເນາະ ພໍຢູ່ໝໍເຂົາກໍຮູ້ແລ້ວ ບ່າວວາດນີ້ຊິເມືອມື້ນີ້ ແຕ່ວ່າຕ້ອງເອົາຄົນໃດຄົນໜຶ່ງກັບເນາະ. ຈອມຢູ່ພີ້ລະ ຈອມຢູ່ພີ້ລະພີ່ນ້ອງເອີຍ. ເຫັນລົດກາຍມາແລ້ວກໍແມ່ນແລ່ນໃສ່ ແລ່ນໃສ່ພີ່ນ້ອງເອີຍ. ນີ້ນະ ບ່າວບຸນນຳຈະໃຫ້ເບິ່ງນະ ນີ້ໄປພຸ້ນລະເດ້ ໄປພຸ້ນລະ ລັບລົດລະເນາະ. ເຫັນຜູ້ໃດຂີ່ລົດກາຍໄປກໍແມ່ນຜູ້ຊາຍແຮງພີ່ນ້ອງເອີຍ. ມີຄອມເມັນບອກວ່າບ່າວບຸນນຳໄປເວົ້າໃສ່ເຂົາ ເອົ້າ ຄວາມຈິງຄືຄວາມຈິງພີ່ນ້ອງເອີຍ. ເອີ້ນນ້ອງໄປແລ້ວ. ເອີ ກຽມເຄື່ອງ ກຽມຜ້າປິດປາກ. ມາ ບ່າວນຳຈະຄ່ອຍຕິດຕາມເບິ່ງພີ່ນ້ອງເນາະ ບໍ່ໃຫ້ຂາດສາຍຕາພີ່ນ້ອງເອີຍ ເພາະວ່າເປັນຫ່ວງລູກສາວເນາະ ບໍ່ໃຫ້ເຂົ້າປ່າເດັດຂາດພີ່ນ້ອງ ຊິຂໍເຂົ້າຜູ້ດຽວໂລດເນາະ. ນີ້ ແຮງວ່າເປັນສາວແລ້ວເດີພີ່ນ້ອງເອີຍ. ພຸ້ນ ເຫັນແລ້ວ. ໂດຍລູກ ຂະໜົມຍັງບໍ່ໄດ້ຊື້ເທື່ອລູກ ອີ່ພໍ່ຊື້ແຕ່ເປັບຊີມາກ່ອນ. ລູກກິນແລ້ວບໍ່ເປັບຊີນະ? ເປັບຊີນະ ບອກອັນ ນັ້ນລູກ ລູກກິນແລ້ວເປັບຊີ? ບອກພໍ່ແມ່. ລູກກິນເປັບຊີລະ? ສອງກວດມື້ກີ້ລູກບໍ່ໄດ້ໄປກິນ ລູກບໍ່ໄດ້ກິນຊ້ຳ. ກິນແລ້ວ ແນ່ ກິນແລ້ວ ແລ້ວສະໃດ ບອກນຳ ເອີ ສະໃດ ແລ້ວລູກຊິໄປປ່າມື້ນີ້ ບໍ່ໄປຕິ? ໄປເດ້ ຍັງຫົວຊະນັ້ນ ພໍ່ບຸນໄທເສຍຢູ່ກໍເນາະ ພໍ່ບຸນໄທໄປປ່າເນາະ ຢູ່ຫັ້ນກໍເລີຍມີບ່າວວາດຜູ້ດຽວ ບໍ່ຢ້ານນີ້ ພໍ່ບຸນໄທມາກ່ອນຄ່ອຍເມືອເນາະ ກໍຊິເມືອ ຢູ່ອັນອ້າຍນີ້ກໍໄດ້ ບໍ່ເປັນຫຍັງ ຄັນຊິເມືອລະເມືອຜູ້ດຽວເດີ ບໍ່ຕ້ອງຊວນອີ່ຈອມເມືອເດີ. ຢາກເມືອກໍເມືອເຈົ້າຄົນດຽວ ເອີ ໄປຊວນອີ່ຈອມແຫຼະ ເຂົາຢູ່ພີ້ ເຂົາ ແມ່ເຂົາຢູ່ພີ້ເນາະ ເອີ ແມ່ເຂົາຢູ່ພີ້ແລ້ວ. ເບິ່ງຊ່ວຍອ້າຍເດີ ຢ່າໃຫ້ບັກວັດເອົາໄປເດີ ຢ່າໃຫ້ບັກວັດເອົາໄປ. ເຮີ້ຍ ຈອມບໍ່ຫາຂຶ້ນນະ ບໍ່ຢ້ານເຂົາເດີ ເຂົາຫຼິ້ນເອົາໄປນັ້ນດອກ ຂຶ້ນແລ້ວ ແຕ່ວ່າບໍ່ເອົາໝາກຫີນທັບເດີ. ອາຍົງ ບໍ່ຕ້ອງເອົາ ບໍ່ຕ້ອງເອົາເລັບມືຂູດ ອາຍົງ ບໍ່ໄດ້ເອົາມືຂູດເລີຍ ຍົງ ບໍ່ຕ້ອງເອົາເລັບມືຂູດລູກ ວາສະໜາລູກບໍ່ຮອດລະ ວາສະໜາລູກບໍ່ມີລະ ເພາະລູກເລືອກເອງ. ເອົາ ເວົ້າຄວາມຈິງເດ້ພີ່ນ້ອງເນາະ ຢູ່ແບບນີ້ມັນຈະມີວາສະໜາຂັບລົດໃຫຍ່ ຈະມີວາສະໜາຂີ່ ມີລົດເປັນຂອງຕົວເອງ. ກໍບໍ່ແມ່ນວ່າປະໝາດຢາທ່ານພີ່ນ້ອງເອີຍ ຄວາມຈິງເນາະ ຖ້າໄດ້ເຂົ້າຮຽນກໍຄົງຈະມີອະນາຄົດໄປເຮັດວຽກເຮັດງານທຳ. ນີ້ມາຢູ່ປ່າຢູ່ນີ້ ຊິໄດ້ເຮັດຫຍັງ? ຄັນບໍ່ມີຄົນລວຍໆມາເອົາເນາະ ຜູ້ຍິງກັບຜູ້ໃດຊິມາເອົາ ວ່າບໍ່ໄດ້ເນາະ. ອັນນັ້ນກໍໄດ້ ອະນາຄົດຂ້າງໜ້າບາງເທື່ອມີຜູ້ທີ່ເພິ່ນໃຈດີ ຜູ້ທີ່ມີເຈ້ ຢາກມາເອົາໃນຕໍ່ໜ້ານີ້ກໍວ່າບໍ່ໄດ້ພີ່ນ້ອງເອີຍເນາະ ວາສະໜາຂອງຄົນ. ຈັ່ງຊັ້ນແຫຼະພີ່ນ້ອງເນາະ ເພາະວ່າຈະລໍເບິ່ງແຕ່ອີຕານີ້ພີ່ນ້ອງເນາະ. ພີ່ນ້ອງເອີຍ ໂຕບັນຫານີ້ກໍໄດ້ ອັນນີ້ກໍໂຕໜຶ່ງເດ້. ໄດ້ລະມັດລະວັງພີ່ນ້ອງ ເບິ່ງແທ້ໆ ເປັນຫ້ອງເຂົາ ຢູ່ນີ້ເບິ່ງພີ່ນ້ອງເນາະ. ຢ່າຂຶ້ນເດີ ຢ່າ ຢ່າ ບໍ່ຕ້ອງຢຽບກະຕຸກນະ ມັນພະລາດລົ້ມ ບໍ່ຕ້ອງຢຽບ ພາກັນຂຶ້ນລີລະລະ. ມຸກກະພໍມຸກເດ້ ກຽມຊິຊວນເຂົາເມືອເດ້ ນ້ອງມຸກກໍໄດ້. ປ້າ ຈະຫາຍຄັກພີ່ນ້ອງເອີຍເນາະ. ເຮືອນແຮ່ງຊິສ້າງ ໃຫ້ເຂົາເຈົ້າສ້າງຫໍສ້າງເຮືອນແລ້ວກ່ອນ ຊິໄປໃສຄ່ອຍວ່າເນາະ. ແຕ່ວ່າອັນນີ້ນີ້ ຢາກໃຫ້ມີຈຳນວນພົນນະພີ່ນ້ອງ ຮັກສາຈຳນວນພົນເພື່ອໃຫ້ພັກລັດເພິ່ນດີໃຈເນາະ ເພິ່ນທຸ່ມເງິນບັກຫຼາຍ ເພື່ອສ້າງບ້ານສ້າງເຮືອນຕົວເອງ. ຫາຍໃຈ ຫາຍໃຈດູ ຫາຍໃຈດູ ຫາຍໃຈ ຫາຍໃຈ. ພີ່ນ້ອງ ຈັ່ງຊັ້ນເນາະ. ພີ່ນ້ອງເອີຍ ແລ້ວໆນີ້ໄດ້ຍິນສຽງອັນເຂົາເຈົ້າສາບກັນວ່າ ເຈົ້າຢ່ອນຖ້າຂ້ອຍເດີ ແມ່ນສຽງບ່າວວາດ ຫຼື ບ່າວຄູນແມ່ເມື່ອກີ້ນີ້. ເຈົ້າຢ່ອນຖ້າຂ້ອຍເດີ ວ່າຊັ້ນ. ໄດ້ຊວນເດັກນ້ອຍອອກໄປປະ ອັນ ອອກໄປນອກບໍ່? ໄປເອົາມາລົມກັນເປັນພາສາ. ໄດ້ຍິນແປກໆເລີຍເມື່ອກີ້ ເຈົ້າຢ່ອນຖ້າຂ້ອຍເດີ ພຸ້ນນະ. ແລ້ວແມ່ນບ່າວຄູນ ຫຼື ບ່າວວາດນີ້? ຟັງຊື່ນີ້ຄືບ່າວຄູນ ຟັງຊື່ນີ້ຄືບ່າວວາດ ແຕ່ເປັນຜູ້ຊາຍເນາະ. ເຈົ້າຢ່ອນຖ້າຂ້ອຍເດີ ພຸ້ນນະ. ບໍ່ແມ່ນບ່າວຄູນ. ຈ້າ. ພີ່ນ້ອງເອີຍ ແລ້ວໆ ອັນ ບ່າວບຸນນຳກໍຈະໄດ້ເອົາເດັກໆອອກໄປເນາະ ໂດຍສະເພາະຄືສາມຄົນພີ່ນ້ອງ. ສາມຄົນກໍຄືລູກຈອມ, ລູກຍົງ ແລ້ວກໍລູກເຕົ້າ. ເຂົາເຈົ້າບໍ່ເຂົ້າໂຮງຮຽນ ແຕ່ບ່າວບຸນນຳຈະປົກປ້ອງ. ອັນນີ້ແຫຼະສິດປົກປ້ອງພີ່ນ້ອງ. ແມ່ເຂົາຢູ່ນີ້ ອາດຈະບໍ່ໃຫ້ໄປໃສ ພໍ່ກໍສ່ຳກັບບ່າວບຸນນຳຢູ່ນີ້ພີ່ນ້ອງ. ນ້ອງມຸກດຽວນີ້ຈະໄປນຳບ່າວວາດ. ບ່າວບຸນນຳເບິ່ງແລ້ວ ແຕ່ວ່າບໍ່ໄດ້ບອກດອກ ແຕ່ບ່າວບຸນນຳກໍໄດ້ຍິນລົມກັນວ່າເຈົ້າຢູ່ຫັ້ນທ່າອີ່ຫຍັງຕ່າງຫັ້ນນະ. ສ່ວນນ້ອງມຸກຫັ້ນມາຖາມແລ້ວພີ່ນ້ອງເອີຍ ມາຖາມອັນ ເພາະວ່າບ່າວບຸນນຳອັນບອກວ່າໃຫ້ອັນເຮັດວຽກຢູ່ເທິງຫັ້ນນະ ແລ້ວເພິ່ນວ່າ ອີ່ພໍ່ຊື້ຂະໜົມແລ້ວບໍ່? ແລ້ວບ່າວບຸນນຳຖາມວ່າ ແລ້ວລູກຊິເອົາຂະໜົມໄປເຮັດຫຍັງ? ນີ້ ໂອ້ ໄດ້ຍິນຮູ້ສຶກວ່າບໍ່ຕ້ອງໄປຢູ່ເຮືອນນີ້ວ່າຊັ້ນ. ແລ້ວນ້ອງມຸກຊິໄປພີ່ນ້ອງເອີຍ ແລ້ວບ່າວວາດກໍຊິໄປ ແລ້ວບ່າວບຸນນຳຈະເອົາເຂົ້າເຊື່ອງໄວ້ພີ່ນ້ອງເອີຍ ບໍ່ໄດ້. ສຸດແລ້ວນີ້ພໍ່ບຸນໄທແບກໄປເປົາໜຶ່ງ ໄປກິນຜູ້ດຽວເປົາໜຶ່ງພີ່ນ້ອງ ແບກໄປແລ້ວໄປແບ່ງກັນກິນຢູ່ປ່າ ບໍ່ໄດ້. ບາດນີ້ບ່າວບຸນນຳຈະປະຢັດພີ່ນ້ອງ ເພາະວ່າສຸດທີ່ເດ້ພີ່ນ້ອງເນາະ. ອັນນີ້ບ່າວບຸນນຳເຊື່ອງໄວ້ນີ້ ເຊື່ອງກໍບໍ່ອັນຢູ່ລະ ແນວເຂົາແນວໃດກໍຕ້ອງອັນນັ້ນລະ. ຖືວ່າເປົານີ້ບ່າວບຸນນຳຈະເອົາໄປໄວ້ນຳສາວລີ ໄວ້ກິນມື້ແລງນີ້ ເພາະບ່າວບຸນນຳຈະອອກວຽກເດ້ ອອກໄປເບິ່ງນາຍຊ່າງເຮັດເຮືອນເດ້ ເພາະວ່າເຂົາເຈົ້ານັດໄປເບິ່ງ ໄປຕົກແຕ່ງ. ຖ້າວ່າບໍ່ໄປນີ້ກໍສ່ຳຊິເປັນວຽກ ທ່ານີ້ເຂົາກໍບໍ່ໄປ ຄັນໄປປຶບເຂົາກໍໜີປັບເລີຍນະ. ສະນັ້ນກໍອັນ ລູກຈອມຢາກໄປປ່າ? ບໍ່ ຖາມລູກ. ເອົາດອກ ອັນນີ້ເອົາໄວ້ກິນເດີ. ແລ້ວບອກວາດອັນເອົາເລີຍ ບໍ່ຕ້ອງໃຫ້ເດີ. ອັນນີ້ເຂົ້າ ເຂົ້າແລ້ວກໍໃຫ້ອັນແມ່ເຖົ້າແພດໄດ້ມີແລ້ວເນາະ. ແລ້ວພາກັນຈາວຫັ້ນ ແລ້ວເຂົ້າໂຕອັນຢູ່ອັນນັ້ນ ອ້າຍຊິແບກເຂົ້າໄປໃນເດີ ຢ້ານເຂົາໄປລັກເດີ. ຄືພໍ່ບຸນໄທໄປລັກມື້ນັ້ນ ມັນຍັງກໍເປົາບັກໃຫຍ່ມື້ນັ້ນ. ລັກໄວ້ເຍີມໄປ ບໍ່ດຶງເອົາໄປ ບໍ່ດຶງເອົາໄປ ບໍ່ມີເຂົ້າກິນ. ເຮົາບໍ່ມີໃຫ້ລູກກິນແລ້ວເນາະ. ຢ່າ ເຮົາອອກໄປບ້ານນຳອ້າຍບໍ່? ເອົານ້ອງເດ້ ເອົານີ້ເດ້ ຂຶ້ນລົດຍ່າງໄປບໍ່? ຢ້ານເຂົາຊິອັນຊວນໂຈນໄປນະ. ລຸກໄປເນາະ ໄປເນາະ ໄປເນາະ ໄປບ້ານອີແມ່ລີກໍໄປເນາະ ໄປທ່ຽວນອກເນາະ ຂີ່ລົດຍ່າງໄປເນາະ ເນາະ. ແມ່ກໍໄປ ແມ່ກໍໄປເນາະ. ໄປລຸກ ກຽມ ກຽມເນາະ. ໄປ ກຽມຂຶ້ນລົດເດີ. ລຸກ ເອີ້ນອີຍົງເດີ ອີມຸກ ຄັນມັນບໍ່ໄປກໍຢ່າມັນເດີ ມັນຢ່າ ໄປ ແລ້ວລຸກໄປກ່ອນໄປ ໄປ ກຽມໄປຫາແມ່ນົກເດີ ຢ່າ ອັນອີມຸກຫັ້ນມັນກຽມຊິຊວນຈຸນີ້ໄປປ່າ ບໍ່ໄປ ລາວຄິດຮອດລູກເຮົາເດີ ຢູ່ນີ້ ຈັກໜ້ອຍໄດ້ເຮືອນງາມກໍຢູ່ເຮືອນເຮົາເນາະ ນີ້ ມັນຜູ້ບ່າວກໍຊິມາອີກ ນີ້ພີ່ນ້ອງເນາະ ດຽວອ້າຍເອົາເຂົ້າໄປມ້ຽນກ່ອນເດີ ໂດຍ ມ້ຽນໄວ້ດີໆເນາະ ປົກໄວ້ດີໆເດີ ເອົາປົກໄວ້ຫົວບ່ອນຫັ້ນ ເພາະວ່າຍ້າຍບ່ອນແລ້ວເຂົາບໍ່ຮູ້ພີ່ນ້ອງເອີຍ ປົກໄວ້ນ້ອງເອີຍ ບໍ່ແມ່ນໄດ້ຊິໄດ້ກິນງ່າຍໆແຫຼະ ເບິ່ງມື້ນັ້ນບໍ່ຈັກປາດຸກ ບໍ່ຈັກອັນເຂົ້າເອົາໄປໝົດເລີຍເນາະ ເຮົາອີພີກຈົນບໍ່ມີຫຍັງກິນ ໄປນີ້ເຮົາກໍໄປຊື້ປາດຸກຕື່ມໄດ້ເນາະ ອ້າຍ ປາດຸກບໍ່ຢາກ ບໍ່ຢາກລະ ຊອກຊື້ຫຍັງ ຊື້ຊີ້ນໝູນີ້ ຊີ້ນໝູໄດ້ ອ້າຍ ຊີ້ນໝູເນາະ ຊີ້ນໝູຕີເອົາຕີ ບໍ່ ນ້ອງນຸ່ງກະໂປງກໍໄດ້ ກໍງາມແລ້ວ ນຸ່ງແຕ່ກະໂປງກໍໄດ້ ອ້າຍ ນີ້ມັນນຸ່ງທີ່ບ້ານ ເອົາ ຊິເປັນຫຍັງເກາະ ນຸ່ງແຕ່ສ່ຳນັ້ນກໍໄດ້ເນາະ ມັນງາມແລ້ວແຫຼະ ຮະ ພີ່ນ້ອງເອີຍ ຈັ່ງຊັ້ນແຫຼະ ນ້ອງນົກ ກຽມເຄື່ອງແລ້ວບໍ່? ຮະ ອ້າຍບຸນມີກຽມຕົວແລ້ວນີ້ ພີ່ນ້ອງເອີຍ ບ່າວບຸນນຳຈະໃຫ້ທຸກຄົນໄດ້ເຫັນເນາະ ເພາະວ່າເຂົ້າຢູ່ຫັ້ນຍັງເປົາໜຶ່ງ ພີ່ນ້ອງ ບ່າວບຸນນຳຕ້ອງໄດ້ດູແລໃຫ້ດີເນາະ ໃຫ້ຄົນຢູ່ນີ້ໄດ້ກິນ ບໍ່ແມ່ນຟຸມເຟືອຍລະ ອັນນີ້ເປັນເຂົ້າທີ່ວ່າບ່າວບຸນນຳໄປບວດ ພີ່ນ້ອງ ໄດ້ຮັບການຊ່ວຍເຫຼືອຈາກແມ່ສາຍ ແລ້ວກະພີ່ນ້ອງຢູ່ທາງອຳເພີວັງຫີນເນາະ ອຳເພີວັງຫີນ ຈັງຫວັດເພັດຊະບູນ ພີ່ນ້ອງເອີຍ ບ້ານວັງຫີນ 2 ເນາະ ແລ້ວກະທາງວັດເຂົາເຂັມທິດເນາະ ກໍຄືວ່າຈຳນວນເຈັດເປົາລວມກັນ ພີ່ນ້ອງ ແຕ່ວ່າຕອນນີ້ຍັງເຫຼືອເປົາດຽວເນາະ ເພາະວ່າເຂົາເຈົ້າເອົາໄປອາທິດແລ້ວນັ້ນ ໂອ້ ພີ່ນ້ອງ ເອົາມາລະພະໂພເອົາແຖວວ່າເນາະ ໄປ ມ້ຽນກັນ ພີ່ນ້ອງ. ໂອ້ຍ ເອົາລົງ ເອົານົມນີ້ກ່ອນ ກິນເລີຍ ໂດຍ ປົກໄວ້ບັກດີ ພີ່ນ້ອງເອີຍ ໄວ້ແນວໃດເຂົາກໍຮູ້ບ່ອນລະ ເອົາປົກໄວ້ ເຂົາເຫັນປານໃດເຂົາກໍຄົ້ນເບິ່ງແດ່ເນາະ ເພາະວ່າເຂົາອັນຮູ້ວ່າເຮົາເອົາໄວ້ຫັ້ນ. ໄກ່ເດ້ ໄກ່ກໍຫິວຂຶ້ນ. ນີ້ອ້າຍ ສາຍ ອັນສາຍເປົ່າຕົວເກົ່ານະ ຫຼຸດລົງນີ້ ເອົາສາຍນີ້ມັດ ຈ້າ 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 ຍັງວ່າລູກ ຈ້າ ອາຈ້າ. ບໍ່ຄືເກົ່າແລ້ວເດີ ອ້າຍຫວາດເອີຍ ບໍ່ໃຈດີຄືເກົ່າແລ້ວເດີ ມີພາລະມີລູກທີ່ຈະລ້ຽງແລ້ວ. ພີ່ນ້ອງເອີ້ນອັນສາລີເດ້ ສາລີ ໄປເນາະ. ສາລີກໍເຂົ້າໃຈແທ້ວ່າ ພີ່ນ້ອງເອີຍ ເມົາມື້ນີ້ກໍອຸ້ມກັນໄປໝົດແລ້ວນີ້. ນ້ອງ ກະເປ້ ເອົາກະເປົາໜ້ອຍ ອ້າຍພາຍມາເດີ ແລ້ວກໍໂທລະສັບໄປເດີ ໄປ. ປູຮູ ອ້າຍວັດບໍ່ເມືອເທື່ອ ອ້າຍວັດບໍ່ເມືອເທື່ອ ກິນຕົວແມວ. ຜູ້ໃດຄົວ? ຜູ້ຍິງຢູ່ບ້ານນີ້ແນມຄົວ. ຂີ້ດຽດເດ້ພີ່ນ້ອງເອີຍ ກໍກິນ ບໍ່ ບໍ່ ໃຫ້ບໍ່ກິນ ອີໝູຄົວນະ. ອີໝູຄົວນະ. ປາດ ພີ່ນ້ອງ ຜູ້ຂ້າແລ້ວກໍຜູ້ຄົວເລີຍ. ອ້າຍບຸນນຳ ຈຸມແມວຫັ້ນເຈົ້າເຄີຍກິນບໍ່? ອ້າຍບໍ່ກິນນ້ອງ ນ້ອງກິນບໍ່? ແຊບບໍ່? ແຊບ ໂອ້ ແຊບສຸດຍອດເລີຍ ແຊບສຸດຍອດເລີຍພີ່ນ້ອງເອີຍ. ໄປຊື້ມາປາກອງໄວ້ ມັນຫຼາຍ ໂອ້ ແມວນະ. ໂອ້ ກິນຫຼາຍບາບ ບາບ ຈັກໜ້ອຍໄປຫັ້ນນະ ບາບ ບໍ່ເປັນຕາກິນ. ຈັກໂມງ? ນັ້ນມັນໝົດເດ້ ເຈົ້າກິນ ບໍ່ໄດ້ກິນ ບໍ່ໄດ້ກິນຈົນໝົດ. ຍົງເດ້ ໄປລູກ ຍົງ ໄປ ໄປຕະຫຼາດໄປ ອີພໍ່ພາໄປຫຼິ້ນນອກໄປ ຕະຫຼາດ. ລຸກກິນເຂົ້າ ລຸກກິນເຂົ້າກ່ອນບໍ? ໄປກິນພຸ້ນກໍໄດ້ນະ ໄປກິນຢູ່ພຸ້ນ ມາ ໄປກິນພຸ້ນກໍໄດ້ເນາະ. ແລ້ວຊະເດີ ມຸກບໍ່ໄປຕິ? ມຸກກ່ຽວເຂົ້າປ່າບໍ? ເອົາ ໂຊກດີເດີ ເອົາໂຄມ ເອົາໂຄມເດີ ເອົາໂຄມແດ່ເດີ ເອົາໂຄມແດ່ເດີ ໄປເດີ. ບັດນັ້ນກໍມາຫາຈຸເຂົາ ອັນອາຍົງຢູ່ນີ້ຄືເກົ່າເດີ ເຂົາຢູ່ນີ້ຖ້າ. ອ້າຍບຸນລອດ ພໍນຳອອກໄປແລ້ວຊິຊື້ຂະໜົມໃຫ້ເດີ. ອ້າຍຊື້ເພິ່ນເພີດເດ້ອ້າຍ ເພິ່ນເພີດ ໝົດແລ້ວ. ໂອ້ ໂດຍ ໂດຍ ໄປ ລຸກຂຶ້ນລົດເລີຍ ໄປຂຶ້ນລົດເລີຍ ພາກັນຂຶ້ນເລີຍ. ນີ້ ບາຍບາຍອ້າຍວັດ ບາຍບາຍ ໂຊກດີເດີອ້າຍວັດ ອ້າຍວັດກິນແມວ ບາຍບາຍອ້າຍ ບາຍບາຍ. ອັນນີ້ແມ່ນມືສັງຫານພີ່ນ້ອງເອີຍ. ຢ່າ ບາຍບາຍອີກຄົນແດ່ ບາຍບາຍ ອ້າຍວັດ ບາຍບາຍເດ້ ບາຍບາຍນະ. ບໍ່ພໍໃຈຈັກໜ້ອຍພີ່ນ້ອງເອີຍ. ໂອ້ ຍອມເລີຍ ທັງຂວາ ທັງຂາ ທັງຂວາເລີຍພີ່ນ້ອງເອີຍ. ທັງຂາທັງຂວາເລີຍພີ່ນ້ອງເອີຍ. ໂອ້ໂຫ ເຕັມຢູ່ນີ້. ຕ້ອງກິນແມວພີ່ນ້ອງເອີຍ ກິນເຂົ້າມາໃນ ຢ່າໄປລ້າງມືກ່ອນເດ້. ຢ່າ ພາກັນເອົາໄປຖິ້ມແລ້ວ ໄປລ້າງມືກ່ອນໄປ. ໂອ້ ນັກ ພວກເອີຍ ໄປລ້າງມືກ່ອນໄປ ໄປລ້າງມື ໄປລ້າງມື ໃສ່ສະບູເດີ. ໄປລ້າງມື. ເອີຍ ຢ່າຂີ້ຕີຮາກເດີ ຕົວເອງກິນ. ລ້າງມືໃສ່ສະບູເດີ. ໂຕ ໂຕ ພີ່ນ້ອງເອີຍ ພາກັນລືມເບິ່ງ ພາກັນຈັບອັນກະດູກແມວຜູ້ລະອັນ ຜູ້ລະອັນ ຂຶ້ນລົດ. ອ້າຍ ຕາຍແທ້ພີ່ນ້ອງເອີຍ ນີ້ວ່າພາກັນພິລຶກພິໂລແທ້ວ່າໄທອັນນີ້ນະ. ໂອ້ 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 ສາວລີກໍພົ້ນຮາກນຳ ມັນຄິວນະນ້ອງໆ ເນາະ. ພຸ້ນນະ ອັນນັ້ນຄືຂີ້ ເອົາ ຮາກອອກ ຮາກອອກ. ພີ່ນ້ອງເອີຍ ຢ່າ ເຮົານັ່ງນອກບໍ່ຫື ເນາະ. ຢ່າລຸກ ຂຶ້ນທາງຫຼັງ ຂຶ້ນທາງຫຼັງ ຂຶ້ນຫຼັງ ຂຶ້ນທາງຫຼັງ ມັນຄິວມື. ຢ່າພາກັນກິນຕົວແມວນີ້ ຂີ້ດຽດ ລີກໍບໍ່ກິນນີ້. ເຮີ້ຍລູກ ຂຶ້ນທາງຫຼັງ ຂຶ້ນທາງຫຼັງ. ໂອ້ ສາວລີກໍຮັກແຕກຮັກແຕນແລ້ວພີ່ນ້ອງເອີຍ ເຂົ້າໄປກຸບເລີຍພີ່ນ້ອງ ເປັນແບບຄິວ. ເຮີ້ຍລູກ ຂຶ້ນທາງຫຼັງ ເຮີ້ຍລູກ ມັນຄິວ. ນີ້ແຫຼະ ເທື່ອໜ້າບໍ່ຕ້ອງກິນເດີ ຂີ້ດຽດ. ນັ່ງດີໆເດີ ຢ່າຕົກ. ນັ່ງກາງເດີລູກເດີ ນັ່ງກາງ ພໍ່ກໍຄ່ອຍແລ່ນດອກເດີ. ສູ້ໆເດີ. ເບິ່ງນ້ອງເດີ ເບິ່ງນ້ອງເດີລູກເດີ. ນັ່ງດີໆເດີ. ປາດໂທ້ ພີ່ນ້ອງເອີຍ ບໍ່ແມ່ນວ່າຂີ້ດຽດ ບໍ່ແມ່ນປະໝາດ ບໍ່ແມ່ນອີ່ຫຍັງເນາະ ລີເນາະ. ໂດຍ ພຸ້ນນະ ສາວລີກໍຈົນປວດຮາກ ຈົນນ້ຳລາຍ ຈົນນ້ຳຕາ ນ້ຳຫູນ້ຳຕາຈົນໄຫຼພີ່ນ້ອງ ຂີ້ຈົນອອກນ້ຳລາຍຈົນໄຫຼ ນີ້ເຂົາວ່ານະ. ຖືວ່າຈັ່ງຊັ້ນລະພີ່ນ້ອງເນາະ ແຕ່ວ່າຄົວບໍ່ມີອັນ ກໍຖືວ່າກໍໜ້າຈະປອດໄພແລ້ວລະ. ນາງມຸກລາວຈະໄປກໍໄປເນາະ ລີເນາະ. ບໍ່ເຮົາລູກເຮົາໄປລະ ໄປລະຄານນຳເນາະ ມັນໄກ ໄປມື້ໜຶ່ງລູກບໍ່ມີຫຍັງກິນແລ້ວຕາຍສ່ຳໃດເນາະ. ຕາຍ ເປັນຫ່ວງ. ຖືວ່າແນວນັ້ນລະພີ່ນ້ອງເອີຍ. ຖືວ່າຄລິບນີ້ບ່າວນຳ ໂຕຢູ່ດີໆ. ບໍ່ເປັນຫຍັງເນາະ ເຂົາຈັບແລ້ວ. ຖືວ່າຈັ່ງຊັ້ນລະພີ່ນ້ອງເອີຍ ຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະພີ່ນ້ອງເນາະ. ສຳລັບຄລິບນີ້ບ່າວນຳຂໍກ່າວຄຳວ່າສະບາຍດີ. ຈະບໍ່ຍອມໃຫ້ໃຜມາລວດລາມ ເພາະວ່າເຮົາ ຕົກເດີ. ບໍ່ຕົກເນາະ ເຂົາຈະຈັບດີ ຢູ່ດີໆ.